ຊິໄປຮອດສະພັງເມິກເນາະ ໄປຮອດໜ້າວິທະຍາໄລແຫ່ງຊາດ ສຳລັບຂຶ້ນທາງນີ້ ຜ່ານໂພນພະເນົາ ຜ່ານສູ່ຜູ້ສູ່ຄົນ. ຕອນນີ້ເຮົາຢູ່ທີ່ເສັ້ນທາງເຂດຕະຫຼາດເຊົ້າທຸກຄົນ. ມື້ນີ້ກະຊິພາທຸກຄົນມາຂີ່ລົດເມ BRT ເນາະ. ມື້ນີ້ອາກາດຮ້ອນຫຼາຍ ຢູ່ຮ້ານບໍ່ມີວຽກ ມື້ນີ້ກະເລີຍຊິມາຂີ່ລົດເມ BRT ພາທຸກຄົນໄປເບິ່ງແຖວຊົມວິວທາງລົງໄປຖະໜົນເຈົ້າຟ້າງົມ. ຢູ່ຕະຫຼາດເຊົ້າເນາະ ຝາກລົດຈັກໄວ້ ຊິພາທຸກຄົນຂີ່ລົດເມ BRT ລົງໄປທາງຖະໜົນເຈົ້າຟ້າງົມ. ກະຊິເປັນຄັ້ງແລກເນາະທີ່ເຮົາມາຂີ່ລົດເມ BRT ບໍ່ຮູ້ວ່າມື້ນີ້ເພິ່ນແລ່ນຫຼືບໍ່ ແຕ່ເຫັນຂ່າວວ່າຂີ່ຟຣີເນາະ ຟຣີຈົນຮອດວັນທີ 9 ພຶດສະພາ. ວັນທີ 10 ເພິ່ນຈະເລີ່ມເກັບເງິນ. ຈະມີຜູ້ໂດຍສານມາຖ້າຂຶ້ນລົດ. ກ່ອນຂຶ້ນລົດ ເຮົາຊິພາທຸກຄົນຍ່າງເບິ່ງບັນຍາກາດຢູ່ນີ້ເນາະ ຮອບໆສະຖານີ. ເປັນຄັ້ງແລກຍ່າງຂຶ້ນມາຢຽບສະຖານີແຫ່ງນີ້. ອາກາດປະມານ 37 38 ອົງສາມື້ນີ້. ທາງໜ້າເຮົາກໍຊິເປັນຕະຫຼາດເຊົ້າຕຶກໃໝ່. ທາງໃນຫັ້ນເນາະ ກໍຊິເປັນຕະຫຼາດກາງຄືນ ທີ່ວ່າເຂົາເຈົ້າເຮັດໄຕ້ໄຟແບບຕະຫຼາດຈີນ. ວັນທີ 10 ພຶດສະພາເນາະ ເພິ່ນຈະເລີ່ມເກັບຄ່າປີ້. ນີ້ກໍເປັນບ່ອນຂາຍປີ້ ຂາຍທິກເກັດ. ບ່ອນນັ່ງຖ້າລົດ ມີປ້າຍແກ້ວໂຄສະນາ ວ່ອງໄວທັນໃຈ. ທາງຂວາມືນີ້ກໍຊິເປັນສະຖານີລົດເມນະຄອນຫຼວງວຽງຈັນເນາະທຸກຄົນ ທາງຊ້າຍມື. ຖ້າຜູ້ໃດຊິໄປທາງຫຼັກ 5 ອອກໄປດົງໂດກ ກໍມາຂຶ້ນທາງນີ້. ທາງໜ້າເຮົາເປັນລົດເມ BRT ທີ່ເຂົາເຈົ້າຈອດສະແຕນບາຍເນາະ ວ່າໄປທາງໃດ. ຕະຫຼາດເຊົ້າ. ຕະຫຼາດເຊົ້າ ຕະຫຼາດຂົວດິນ ພາກສານວຽງຈັນເຊັນເຕີ. ໃນເຂດນີ້ກໍຖືວ່າເປັນເຂດໃຈກາງເສດຖະກິດຂອງນະຄອນຫຼວງວຽງຈັນ ຕັ້ງແຕ່ອະດີດເຖິງປັດຈຸບັນເນາະ ບ່ອນນີ້. ຖືວ່າປ້າຍລົດເມສະຖານີໂຕນີ້ກໍຊິເປັນສະຖານີທີ່ໃຫຍ່ທີ່ສຸດຂອງ BRT ນະຄອນຫຼວງວຽງຈັນ. ກ່ອນອື່ນເຮົາກໍຊິໄປຖ້າທາງດ້ານນັ້ນເນາະ. ດຽວຍ່າງເລາະເບິ່ງປ້າຍກ່ອນ. ບັນຍາກາດຕະຫຼາດເຊົ້າ. ອາກາດຮ້ອນຫຼາຍມື້ນີ້. ຍັງມີລົດແລ່ນເຂົ້າເລນ BRT ຢູ່ເນາະ. ແຕ່ວ່າກໍຍັງບໍ່ທັນມີພະນັກງານມາປະຈຳການແບບຊິເປັນປົກກະຕິເນາະ. ຄັນສະຖານີຈັ່ງຊີ້ມັນຕ້ອງມີໂຕະປະຊາສຳພັນເນາະ. ໂອ້ ຄັນນີ້ມີນັກຮຽນນະ. ນີ້ມາເບິ່ງເຂົາເຈົ້າຂຶ້ນລົດເມ BRT ເຮົາກໍບໍ່ທັນຂີ່ຈັກເທື່ອທຸກຄົນ. ນີ້ທາງນີ້ເຂົາຊິໄປຮອດສະພັງເມິກເນາະ ໄປຮອດໜ້າວິທະຍາໄລແຫ່ງຊາດ. ສຳລັບຂຶ້ນທາງນີ້ ຜ່ານໂພນພະເນົາ ຜ່ານດົງໂດກ ຜ່ານປະຕູໄຊ ໂພນພະເນົາ ດົງໂດກ ສຳລັບຂຶ້ນທາງນີ້. ລົດເມ BRT ເມສາທາລະນະ. ວຽນອ້ອມເລີຍທຸກຄົນ ຈາກເສັ້ນດົງໂດກຂຶ້ນມາສູ່ສາຍນີ້ ຜ່ານເສັ້ນທາງນີ້ຂຶ້ນມາ ລົງໄປສູ່ເຈົ້າຟ້າງົມເນາະ. ກະສຳລັບຖ້ຽວໜຶ່ງກະໜ້າຈະປະມານຊົ່ວໂມງໜຶ່ງ ລົດຈັ່ງມາ ເພາະວ່າຕອນນີ້ລົດເຂົາເຈົ້າຍັງບໍ່ທັນເອົາມາເພີ່ມແບບເຕັມທີ່ເນາະ ມັນຍັງບໍ່ທັນເປັນຄືເຂົາເຈົ້າໂຄສະນານະ ປະມານ 10 ນາທີ 15 ນາທີມາຄັນໜຶ່ງ ຍັງບໍ່ທັນເປັນແບບນັ້ນ. ແຕ່ວ່າມື້ນີ້ກະຊິລອງຂີ່ເບິ່ງເນາະ ຊິລອງຖ້າເບິ່ງ ໃຫ້ໄດ້ຂີ່ເບິ່ງ. ລອງຖ້າເບິ່ງເບິ່ງ. ສາມຄັນເນາະ ເບື້ອງເຂົາເຈົ້າມາສະແຕນບາຍລົດຖ້າ ແຕ່ເຮົາຊິໄປທາງນັ້ນ ບໍ່ທັນມີລົດມາ ແຕ່ທາງນີ້ຄົນໄປຫຼາຍຢູ່ທາງ ເພາະວ່າມັນກະຊິຜ່ານໄລຍະທາງຫຼາຍຫຼັກເຕີບເນາະ. ໄປທາງນີ້ກະຮອດດົງໂດກ ກະໜ້າຈະປະມານ ຈາກນີ້ໄປໜ້າຈະປະມານຢູ່ 12 13 ກິໂລເນາະ ຈົນເຖິງຈຸດປາຍທາງ. ມາທາງນັ້ນລະທຸກຄົນ ມາສອງຄັນເນາະ. ບ່ອນນັ່ງນີ້ມັນເປັນເຫຼັກເນາະທຸກຄົນ ອາກາດຮ້ອນ ອຸນຫະພູມຈັ່ງຊີ້ນີ້ ໂອ້ ມັນດູດຊັບຄວາມຮ້ອນ ໄປນັ່ງຮ້ອນກົ້ນ. ລົດ BRT ມາແລ້ວ ຄັນທີ່ຊິຜ່ານໄປເຈົ້າຟ້າງົມ. ດຽວເຮົາຊິຂຶ້ນຄັນນີ້ເນາະ. ໂຕແລ່ນນອກເສັ້ນທາງ BRT ນີ້ມັນຈະໄປດົງຄຳຊ້າງ ໄປໂຮງງານເບຍ ດົງຄຳຊ້າງ ຕະຫຼາດເຊົ້າ. ລົດຄັນນີ້ມັນຈະແລ່ນຜ່ານອັນ ແລ່ນຜ່ານເຈົ້າຟ້າງົມ. ເດ້ ຖ້າເຂົາລົງກ່ອນທຸກຄົນ. ເຂົາລົງກ່ອນ ເຮົາກໍ ໂອ້ ຄັ້ງແລກ ເຢັນສະບາຍ ເປັນລະບົບເນາະ ສາມາດໄປເສັ້ນ ຜ່ານເສັ້ນເຈົ້າຟ້າງົມແມ່ນບໍ່? ຄັນຫຼັງຫວາ? ອໍ ໂດຍ ຖ້າຄັນຫຼັງ. ຄັນນີ້ບໍ່ໄດ້ໄປທຸກຄົນ ຖ້າຄັນຫຼັງ ຄັນນີ້ເພິ່ນເບິດຖ້ຽວລະ ເຈົ້າລົດໄປໄວ້ບໍ່? ນີ້ມາແລ້ວ ຄັນນີ້ຊິໄປບໍ່? ຖ້າເບິ່ງນຳກັນ. ເມື່ອກີ້ຄັນນັ້ນບໍ່ໄປ ຄັນນັ້ນເບິດຖ້ຽວແລ້ວເພິ່ນວ່າ. ຖ້າເບິ່ງຄັນນີ້ ຖ້າຜູ້ໂດຍສານເຂົາເຈົ້າລົງກ່ອນ. ລົງເບິດແລ້ວຫວາ. ອໍ ເຢັນສະບາຍເນາະ ລະບົບລົດເພິ່ນ ລົດເມ BRT. ເບິດແລ້ວຫວາ? ເອົາ ເບິດຊົ່ວໂມງແລ່ນແລ້ວຫວານີ້? ອໍ ອີກຄັນຫຼັງຫວາ? ໂອ້ ໄປນັ່ງຄັນໃດຊັ້ນ ໄປເຈົ້າຟ້າງຸ່ມເນາະ. ຄິດວ່າຊິຂີ່ໝູນໄປເຈົ້າຟ້າງຸ່ມເລີຍ ບໍ່ແມ່ນເນາະ. ດຽວຖ້າເບິ່ງ ຄັນເບິດໄປເຈົ້າຟ້າງຸ່ມນີ້ຊິໄດ້ຂີ່ໄປພຸ້ນລະ ໄປທາງດົງໂດກພຸ້ນລະນີ້. ກະເທີນໄດ້ມາແລ້ວມັນເອົາຊະ ເຮົາຊິໄປລົງບິວມໍໄປ ບໍ່ໄດ້ ເດັກນ້ອຍນັກຮຽນ ບໍ່ໄດ້ໄປທາງເຈົ້າຟ້າງຸ່ມ ກະຊິອອກໄປທາງວິວມໍເອົາຊະທຸກຄົນ. ກະເທີນໄດ້ມາແລ້ວ ພາທຸກຄົນນັ່ງລົດເບິ່ງເນາະ ເນາະ. ຢູ່ລົດກະຊິມີຈໍວິວບອດທີ່ວ່າເພິ່ນບອກແຕ່ລະສະຖານີ ໄປຮອດແຕ່ລະສະຖານີ ຄ້າຍໆລົດ ເຮັດແບບລົດໄຟຟ້າ BTS ຢູ່ໄທຫັ້ນເນາະ ເຂົາເຈົ້າຈະເຮັດເປັນແບບລົດໄຟຟ້າ ຮອດແຕ່ລະສະຖານີ ສະຖານີ. ລົດໂອເຄຢູ່ເນາະ ແຕ່ວ່າລະບົບຂອງຖ້ຽວຍັງບໍ່ທັນປານໃດ ຍັງບໍ່ທັນແນ່ນອນທຸກຄົນ. ໜຶ່ງເວລາ ອັນທີສອງ ແລ້ວກະເສັ້ນທາງເນາະ ຍັງມີຂໍ້ຫຍຸ້ງຍາກ. ດຽວໄປເບິ່ງກັນທຸກຄົນ ຄັ້ງແລກຂອງບ່າວແມນໄຊຄືກັນ ຊິນັ່ງລົດນີ້ເນາະ. ມື້ນີ້ວ່າຊິໄປທາງເຈົ້າຟ້າງຸ່ມ ໄປຜ່ານເສັ້ນໃນເມືອງແຖວສີຫອມ ແຕ່ວ່າຄາຫຼາຍຢ່າງ ເພາະວ່າເຂົາເຈົ້າແລ່ນມາຮອດນີ້ແລ້ວ ເຂົາບໍ່ໄປເນາະທາງນັ້ນ ໜ້າຈະພົບຂໍ້ຫຍຸ້ງຍາກບໍ່ ຫຼືວ່າມື້ນີ້ເຂົາເຈົ້າວ່າເບິດຖ້ຽວ ກໍເລີຍບໍ່ໄດ້ໄປທາງນັ້ນ. ດຽວພາທຸກຄົນມານັ່ງໄປທາງສາຍໃຕ້ເອົາ ຂຶ້ນໄປລົງແຖວວິວມໍ ແລ້ວກະຈັ່ງຊິຂີ່ກັບມາຕະຫຼາດເຊົ້າຄືນ. ພວກເຮົາໄດ້ມາເຖິງສະຖານີທາດຝຸ່ນ ກະລຸນາລົງປະຕູ ຫຼັງຈາກລົດຈອດສົມບູນແລ້ວ. We have arrived. ຍິນດີຕ້ອນຮັບທ່ານທັງຫຼາຍສູ່ລົດເມດ່ວນ BRT ຈະມຸ່ງໜ້າໄປທາງມະຫາວິທະຍາໄລແຫ່ງຊາດດົງໂດກ. ລົດກຳລັງຈະອອກຕົວ. ກະລຸນາຈັບຮາວ. ສະຖານີຕໍ່ໄປ ປະຕູໄຊ. ຜູ້ໂດຍສານທີ່ຕ້ອງການລົງ ກະລຸນາກະກຽມ. Welcome aboard BRT. Direction National University of Laos, Dong Dok. The bus is starting. Please hold on to the handrail. The next station is Patuxai. Passengers wishing to alight, please prepare. ອີກຄົນໜຶ່ງ. ພວກເຮົາໄດ້ມາເຖິງສະຖານີໂພນສະອາດ. ກະລຸນາລົງປະຕູ ຫຼັງຈາກລົດຈອດສົມບູນແລ້ວ. ຕໍ່ໄປເສັ້ນນີ້ກະຊິມີຄົນຂຶ້ນຫຼາຍຢູ່ ເພາະວ່າມີຫ້າງ ມີສຳນັກງານອົງການຕ່າງໆນະ. ຈະມຸ່ງໜ້າໄປທາງມະຫາວິທະຍາໄລແຫ່ງຊາດດົງໂດກ. ລົດກຳລັງຈະອອກຕົວ. ກະລຸນາຈັບຮາວ. ສະຖານີຕໍ່ໄປ ຫໍພິພິທະພັນປ້ອງກັນຄວາມສະຫງົບ. ຜູ້ໂດຍສານທີ່ຕ້ອງການລົງ ກະລຸນາກະກຽມ. ລົດເຂົາເຈົ້າຍັງແລ່ນມົ້ວເຂົ້າເສັ້ນທາງຂອງ BRT ໂຕນີ້ກະຍັງຍາກຢູ່ທຸກຄົນ. ຄືຂີ່ລົດເມ BRT ກໍຕ້ອງໄດ້ຖ້າໄຟແດງນຳເຂົາເຈົ້າຄືເກົ່າ. ປົກກະຕິມັນຈະມີຢູ່ສັນຍານໄຟແດງ ມັນຈະເປັນສັນຍານຂອງ BRT ເອງເນາະ. ແຕ່ວ່າໄຟແດງນີ້ກະໃສ່ນຳກັນເລີຍ. ລົງຢູ່ຜາຂາວທຸກຄົນ. ເມື່ອກີ້ບໍ່ໄດ້ກົດເນາະ ບໍ່ຮູ້ວິທີລົງ ຄິດວ່າເຂົາຈອດທຸກສະຖານີ. ດຽວຕ້ອງຖ້າລົດອີກເດ້. ມາທີ່ວິວມໍທຸກຄົນ ໃຊ້ເວລາຢູ່ປະມານ 15 ນາທີເນາະ ຈາກຕະຫຼາດເຊົ້າມາວິວມໍ ໄລຍະທາງປະມານ 7 ກວ່າກິໂລ. ດຽວແວ່ກິນນ້ຳແຖວນີ້ກ່ອນ ແລ້ວຈຶ່ງຊິຂີ່ລົດກັບອີກບັດນີ້. ຖືວ່າກໍຄືເຮົາເຫັນນຳກັນແຫຼະເນາະທຸກຄົນ ການນັ່ງລົດເມ BRT ກໍຖືວ່າມີຂໍ້ຫຍຸ້ງຍາກ ລົດເຂົາເຈົ້າກໍຍັງເຂົ້າມາເລນມົ້ວກັນຢູ່ ແລ້ວກໍມີຫຼາຍຢ່າງເນາະ ທີ່ເຮັດໃຫ້ທາງມັນຊ້າ. ວິວມໍ ດຽວເຂົ້າໄປຊຸບເປີມາເກັດກ່ອນ ຫານັ່ງຫາຊື້ນ້ຳກິນກ່ອນ. ຮ້ອນ ຮ້ອນ ໂຄດຮ້ອນເລີຍມື້ນີ້. ກັບທຸກຄົນ ໄປຖ້າຢູ່ສະຖານີ. ສະຖານີວິວມໍນີ້ມັນບໍ່ຢູ່ໜ້າວິວມໍເວີຍ ຫ່າງຈາກວິວມໍໄກເຕີບ. ໄປທາງນັ້ນກໍ ກໍກະເທີນ ມາທາງນີ້ກໍກະເທີນ. ໂອ້ ຂອນແກ່ນໜ້າທີ່ມັນຕ້ອງຢູ່ໜ້າວິວມໍເລີຍ ສະຖານີ ຕ້ອງຍ່າງໄປພຸ້ນເດ້ນີ້ ຕ້ອງໄປ ຍ່າງໄປໜ້າ ຍ່າງໄປທາງໜ້າໂກສໂມພຸ້ນນະ ໄປຂຶ້ນຢູ່ໂກສໂມ ແລ້ວໄປຂຶ້ນຢູ່ໂກສໂມກ່ອນ. ມາຖ້າລົດຢູ່ເບື້ອງນີ້ບັກດົນໆ ທຸກຄົນ ເກືອບ 40 ນາທີ ສ່ຳລົດຊິມາ. ບໍ່ໄດ້ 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 ເຮົາພາກພັງການນັ່ງລົດອັນນີ້ນີ້ ບໍ່ໄດ້ ດົນໂພດ ເກືອບຊົ່ວໂມງກວ່າລົດຊິມາ. ເຮົາຊິກັບໄປຕະຫຼາດເຊົ້າຄືນເນາະທຸກຄົນ.